ອຸທິຍານແຫ່ງຊາດນາກາຍນ້ຳເທີນ ປະກອບສ່ວນຊຸກຍູ້ການພັດທະນາຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນໃນເຂດນ້ຳເທີນ ຜ່ານການສົ່ງເສີມອາຊີບ, ການສຶກສາ, ສາທາລະນະສຸກ ແລະ ການດຶງດູດເອົາຊຸມຊົນເຂົ້າມາມີສ່ວນຮ່ວມໃນການຄຸ້ມຄອງ ແລະ ອະນຸລັກຮັກສາສິ່ງແວດລ້ອມ. ທ່ານ ເຕືອນໃຈ ພົງຄຳພັນ ຫົວໜ້າກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ເປີດເຜີຍຂໍ້ມູນດັ່ງກ່າວ ໃນໂອກາດຕ້ອນຮັບຄະນະສື່ມວນຊົນຈາກສີ່ແຂວງພາກໃຕ້, ສອງແຂວງພາກກາງ ຄື ສາລະວັນ, ຈຳປາສັກ, ເຊກອງ, ອັດຕະປື, ສະຫວັນນະເຂດ ແລະ ແຂວງຄຳມ່ວນ ເຄື່ອນໄຫວທັດສະນະສຶກສາ ແລະ ເກັບກຳຂໍ້ມູນຢູ່ເມືອງນາກາຍ ໃນລະຫວ່າງວັນທີ 7 ຫາທີ 8 ກໍລະກົດ 2026 ນີ້ວ່າ ການຊ່ວຍເຫຼືອ ແລະ ພັດທະນາຊຸມຊົນໃນເຂດອຸທິຍານແຫ່ງຊາດນາກາຍນ້ຳເທີນ ແມ່ນປັດໄຈສຳຄັນຂອງການອະນຸລັກ. ໂດຍທາງອຸທິຍານໄດ້ຮ່ວມກັບກອງທຶນອະນຸລັກນ້ຳເທີນ 2 ຈັດຕັ້ງປະຕິບັດວຽກງານຮອບດ້ານ ເພື່ອຍົກລະດັບຄຸນນະພາບຊີວິດຂອງປະຊາຊົນ ເປັນຕົ້ນແມ່ນການສົ່ງເສີມດ້ານການກະເສດ, ປູກຝັງລ້ຽງສັດ, ສະໜັບສະໜູນເຕັກນິກວິຊາຊີບ ເພື່ອໃຫ້ປະຊາຊົນມີອາຊີບຄົງທີ່, ມີລາຍໄດ້ເພີ່ມຂຶ້ນ, ຫຼຸດຜ່ອນຄວາມທຸກຍາກ ແລະ ຫຼຸດຜ່ອນການບຸກລຸກປ່າໄມ້, ສົ່ງເສີມດ້ານໂພຊະນາການ, ສະໜັບສະໜູນພື້ນຖານໂຄງລ່າງ, ທຶນການສຶກສາ ແລະ ທຶນຮັກສາສຸຂະພາບໃຫ້ແກ່ຊຸມຊົນ, ການທ່ອງທ່ຽວແບບອະນຸລັກ, ພັດທະນາໃຫ້ເປັນອາຊີບທາງເລືອກໃໝ່ທີ່ສ້າງລາຍໄດ້, ພ້ອມທັງປູກຈິດສຳນຶກໃຫ້ຊຸມຊົນເຫັນຄຸນຄ່າຂອງຊີວະນານາພັນ, ການວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມ ເພື່ອສ້າງຄວາມສົມດຸນລະຫວ່າງການນຳໃຊ້ຊັບພະຍາກອນກັບການອະນຸລັກ. ອຸທິຍານແຫ່ງຊາດນາກາຍນ້ຳເທີນ ຖືເປັນປ່າທີ່ມີຄວາມອຸດົມສົມບູນທາງດ້ານລະບົບນິເວດ ແລະ ຊີວະນານາພັນໃນລະດັບພາກພື້ນ. ການລົງເກັບກຳຂໍ້ມູນຂອງສື່ມວນຊົນຄັ້ງນີ້ ຈະຊ່ວຍໃຫ້ສື່ມວນຊົນນຳເອົາແບບຢ່າງການພັດທະນາຊຸມຊົນ ຄວບຄູ່ກັບການຮັກສາປ່າສະຫງວນ ໄປເຜີຍແຜ່ສູ່ສັງຄົມ ເພື່ອສ້າງຄວາມຕື່ນຕົວໃນການປົກປັກຮັກສາທຳມະຊາດຢ່າງຍືນຍົງ. ການເຄື່ອນໄຫວຄັ້ງນີ້ ແມ່ນກິດຈະກຳພາຍໃຕ້ໂຄງການແກມຊິວ ທີ່ຈັດຕັ້ງປະຕິບັດໂດຍສະມາຄົມນັກຂ່າວ ແລະ ອົງການແຄລາວ ໂດຍໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ.